ເປັນຫຍັງເຈົ້າຄືວ່າຢາກເອົາໃຫ້ເຮົາອະ ຕອນນັ້ນ ຕອນເຮົາລົມກັບເຈົ້າ ເປັນຫຍັງຄືເຈົ້າໃຫ້ເຮົາ? ກັນເຈົ້າຢາກເອົາເມືອ ເອົາເມືອເບິ່ງຮອດເຮືອນ. ເອົາເມືອເບິ່ງຮອດເຮືອນແລ້ວເອົາມາຄືນເຈົ້າ. ໂດຍ. ເບິ່ງຢູ່ນີ້ກໍໄດ້ແລ້ວ ເບິ່ງເນາະ ເບິ່ງຢູ່ນີ້ກໍໄດ້ແລ້ວຕູ້. ເຮືອນນີ້ ກັນຢາກໄດ້ໄກ່ຕົວໜຶ່ງ ປຽກນີ້ໄດ້ບໍ່? ປຽກນີ້ໄດ້ບໍ່? ຄືຫຍັງ? ຄືຫຍັງກ່ອນໄດ້ໃດ? ເບິ່ງ ຟັງສຽງກ່ອນ ຄືໄດ້ ເອົາຟັງສຽງ. ຄືຫຍັງ? ຄືຫຍັງ? ບໍ່ໃຫ້ກໍຢ່າ. ບໍ່ ເຮົາບໍ່ມີກໍບໍ່ເປັນຫຍັງດອກຕູ້. ເຮົາບໍ່ມີ. ເຮົາເຮັດເຮືອນຈົນແລ້ວ ກໍບໍ່ເຮັດກັນໄດ້ ກໍບໍ່ເອົາກໍຢ່າໄກ່ຕົວໜຶ່ງ. ຄັນເຮົາເຮືອນເຂົາເຮັດແລ້ວຢູ່ແລ້ວ ແຕ່ວ່າເຮົາເຮັດ ມີເຮັດກັນໄດ້ ຕ້ອງເອົາໄກ່ຕົວໜຶ່ງ ເອົາແຕ່ເລືອດມັນກໍໄດ້ ເຮົາ ໂອ້ ຈຳຊີ້ນະ ໃຫ້ເຂັ້ມແຂງ ໃຫ້ ຄວາມໝາຍຄືເຮືອນເບິດຫຼັງນີ້ ເຮົາເຮັດແຕ່ກັນໄດຊີ້ບໍ່? ກັນໄດຕ້ອງໄດ້ເຮັດ. ເອົາ ພີ່ນ້ອງເອີຍ ມື້ນີ້ຊ່າງເພິ່ນກໍຖືວ່າເກັບລາຍລະອຽດ ທາຊົງທາສີເນາະ ໃສ່ບັນດົງບັນໄດຫຍັງແລ້ວເລີຍເດ້ ບານປະຕູໜ້າຕ່າງ ພີ່ນ້ອງເອີຍເນາະ. ເອົາເນາະ ກ່ອນອື່ນ ພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນຕອນນີ້ກະຕອນຄ່ອຍຄ່ຳລົງແລງເນາະ ກະເຫັນທາງອາຈານລາວວ່າ ມື້ວັນອັງຄານເນາະ ໜ້າຈະໄດ້ຂຶ້ນເຮືອນພໍ່ຕູ້ 7 ປີເນາະ ຕຽມການແລ້ວພີ່ນ້ອງເອີຍເນາະ. ມື້ອື່ນນີ້ກະໜ້າຈະຫາຊື້ເຄື່ອງຊື້ຂອງເນາະ ໃຫ້ລາວທຳຄວາມຊົງສະອາດເນາະ. ມື້ນີ້ເພາະວ່າທາງຊ່າງເພິ່ນກະໄດ້ເກັບສີກ່ອນເນາະ ແລ້ວກະພວກບັນໄດເນາະ. ທີແລກອາຈານລາວວ່າຊິຂຶ້ນມື້ອື່ນ ມັນກະຄືຊິບໍ່ທັນເນາະ ໜ້າຈະເປັນວັນອັງຄານ ວັນອັງຄານພໍດີແຫຼະພີ່ນ້ອງເອີຍເນາະ. ແດດສ່ອງຕາບັດນີ້. ໄປຊະພີ່ນ້ອງ ຈັ່ງໃດກະໄປເບິ່ງໄປຊົມກັນ ເພິ່ນເກັບອັນນ່າລາຍລະອຽດໄປຮອດໃສແລ້ວພີ່ນ້ອງເນາະ. ໄປ ອ້າວເນາະ ແລ້ວລະບໍ່ ອັນທາງກັນໄດນີ້? ຍັງເຫຼືອແຕ່ໂບກ. ຍັງເຫຼືອແຕ່ໂບກບໍ່? ແມ່ນ. ໂອ້ ຍັງທຳບໍ່ໄດ້ແປງ. ອັນນີ້ຍັງຊິທາສີສະແລັກຢູ່ເດ້ເນາະ? ແມ່ນໆ ເດ້ ທາຄືຕົ້ນນັ້ນນະ. ຮະ? ນຳລາວທາຢູ່ນະ. ໂອ້ ທາແລ້ວ ເລີ່ມທາແລ້ວ. ແມ່ນ. ອໍ ແຕ່ສີ ກຳລັງແຕ່ງສີຂາວຢູ່. ກຳລັງແຕ່ງສີຂາວ. ສະບາຍດີ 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 ທາງອາຈານເຮົາເນາະ. ສະຫຼຸບ ມາເບິ່ງເພິ່ນທາຢູ່. ໂອ້ ເກັບລາຍລະອຽດນີ້ແລ້ວມື້ນີ້ເລີຍບໍ່ນີ້? ໜ້າ ຄັນວ່າຊິແລ້ວ ຄັນວ່າຊິແລ້ວ ມື້ອື່ນ ມື້ນີ້ບໍ່ໄຫວ. ບໍ່ລອດບໍ່ມື້ນີ້? ກິນນ້ຳມັນເດ້. ໂດຍ ໂດຍ. ບໍ່ແລ້ວມື້ນີ້ກໍມື້ອື່ນ ມື້ອື່ນກໍພໍດີແຫຼະ ມື້ວັນອັງຄານກໍ ຂຶ້ນບໍ່? ຈັດເລີຍ ຂຶ້ນເລີຍ ແຈ້ງ FC ເລີຍເດ້ພີ່ນ້ອງເອີຍເນາະ. ເຮືອນພໍ່ຕູ້ 7 ປີນີ້ ວັນອັງຄານ. ໂດຍ. ພີ່ນ້ອງ ວັນອັງຄານນີ້ແມ່ນຕຽມການ. ແມ່ນ. ເນາະ. ໂອ້ ທາງພໍ່ໃຫຍ່ອາເລຍ ພໍ່ໃຫຍ່ອາເລຍ ມາພີ້ ພໍ່ໃຫຍ່ອາເລຍ ມາພີ້ຕູ້. ເຮັດງອດແງດແທ້ດຽວນີ້ ເນາະ. ໂອ້ ຊິຂຶ້ນບ້ານໃໝ່ ງອດແງດ ໂອ້ຍ. ຮະ? ເຈັບໄຂ້ ເຈັບໄຂ້ອີກແລ້ວ ເຈັບໄຂ້ອີກແລ້ວ. ໂອ້ຍ ເນາະ. ໜາວຊິເຈັບ ໜາວຊິເຈັບ ໜາວ. ໂດຍ. ໜາວບໍ່ຕູ້? ຢາເຮົາເອົາໃຫ້ກິນເບິດແລ້ວ. ໝົດແລ້ວ ຍັງກ້ອນດຽວ. ກ້ອນດຽວ. ຢາຊາລາ ຢາຊາລາ. ແມ່ນແຫຼະ ແມ່ນແຫຼະ ຢາດີໄຂ້. ໂດຍ. ໂອ້ຍ ບໍ່ປາກກໍບໍ່ໄດ້ມ່ວນເລີຍ ເຈັບໝົດ. ບໍ່ມ່ວນ. ໂດຍ. ໂດຍ ໂດຍ. ປວດຫົວ. ເຮັດໄດ້ຊ່ຳ ຊິໄດ້ປັດເຮືອນປັດຊານຢູ່ບໍ່ມື້ອື່ນນີ້? ກໍເຮັດແລ້ວເລີຍ ເຮົາຢາກປັດແລ້ວ. ທຳຄວາມສະອາດ ເອົາຄວາມສະອາດແລ້ວ ຄວາມສະອາດໄວ້ແລ້ວ. ມື້ນີ້ບໍ່ທັນໄດ້ແຫ້ງ ຈະໄປບາຍໝົດ. ເຈົ້າຈະເພີ່ມໄປບາຍແລ້ວມັນຊິເລາະໄປຕົວທີບ. ໄປເພີ່ມໄປຈັບໄປຫຍັງ. ມື້ນັ້ນຂ້ອຍໃຫ້ເຈົ້າທາກໍເອົາທາໄປທົ່ວເລີຍມື້ນັ້ນ. ໂອ້ຍ ດຽວກໍລອງໃຫ້ເພິ່ນທາພີ່ນ້ອງເນາະ ກໍເລີຍບໍ່ຜ່ານ ກໍເລີຍວ່າພໍແລ້ວ ປະຕູ ເຮົາບໍ່ເຄີຍທາກໍບໍ່ໄດ້ງາມ ຄົນຂີ້ຮ້າຍ. ຄົນຂີ້ຮ້າຍກໍໄດ້ທາຂີ້ຮ້າຍບໍ່? ໂດຍ. ຄົນຂີ້ຮ້າຍທາຂີ້ຮ້າຍ. ໂດຍ. ໂອ້ຍ. ເນາະ. ຄົນຂີ້ລາຍ. ໂດຍ ໂດຍ. ຕາຂີ້ລາຍ ເບິ່ງເຮົາແລ້ວຍັງຫຼາຍ. ບໍ່ຍາກສັກບໍ່? ບໍ່ຍາກສັກ ຂາລາຍ ອັນນີ້ເກີດມາແລ້ວຂາລາຍໂລດບໍ່? ລາຍນີ້ເກີດແຕ່ນ້ອຍ. ໂອ້ ນີ້ແບບນີ້ກໍ ໂດຍ. ມັນກໍເຮັດແບບຕົວນັ້ນແຫຼະ. ບໍ່ເຄີຍໄດ້. ແບບ ບໍ່ໄດ້ເຄີຍ ບໍ່ ໄດ້ເຮືອນໃຫຍ່ເຮືອນ ໂດຍ. ອັນນັ້ນເຮືອນແປນ ຄືເຮົາບໍ່ປູກ ເຮົາບໍ່ເຄີຍປູກ. ຖາມດີໆ ໄດ້ເຮືອນໃໝ່ເຮືອນງາມຊິ ຊິບໍ່ຄິດອັນນ່າ ເຫັນໜ້າພໍ່ໜ້າແມ່ບໍ່ບັດນີ້? ໂດຍ. ດີໃຈ. ຄືເຫັນໝໍຊື່ ຄືແບບຕຳແທ້ຍາມໃດກະ. ໂດຍ ເຮົາບໍ່ຢາກເວົ້າ. ຮະ ຊິເສົ້າອີກເດ້ເນາະ ຄຳເວົ້າເລື່ອງໝໍມານີ້. ໂດຍ. ມັນມີຈຸດແນວໃດອັນເລື່ອງໝໍນີ້ນະຕູ້? ອ້າວ ເຮົາຄິດຮອດແລ້ວ ບໍ່ເຄີຍເຫັນເຮືອນຊານລູກໃດ. ມັນຕາຍເຮັດໄດ້. ບໍ່ແລ້ວ ອັນຕົວໝໍນີ້ນະ ເວົ້າມາຍາມໃດນະ ຄືຕຳແທ້. ເອົາຕຳເບີດ. ຮະ? ໝູຢາກຂາຍ ຢາກຖາມຢາກໄດ້ ລ້ານໜຶ່ງເຮົາບໍ່ໃຫ້. ໝໍຫັ້ນເດ້. ໂດຍ ລ້ານໜຶ່ງພຸ້ນນະ. ໂອ້ ເປັນຫຍັງເຈົ້າຄືວ່າຢາກເອົາໃຫ້ເຮົາອະ ຕອນນັ້ນ ຕອນເຮົາລົມກັບເຈົ້າ ເປັນຫຍັງຄືຢາກໃຫ້ເຮົາ? ຕອນເຈົ້າຢາກເອົາເມືອ ເອົາເມືອເບິ່ງຮອດເຮືອນ. ເອົາເມືອເບິ່ງຮອດເຮືອນແລ້ວເອົາມາຄືນເຈົ້າ. ໂດຍ. ເບິ່ງຢູ່ນີ້ກໍໄດ້ແລ້ວ ເບິ່ງເນາະ ເບິ່ງຢູ່ນີ້ກໍໄດ້ແລ້ວຕູ້ ວ່າຊິໃຫ້ຂ້ອຍເອົາເມືອ ອັນ ເມືອໃຫ້ລູກເມຍຂ້ອຍເບິ່ງບໍ່? ໂດຍ ເບິ່ງນີ້ຂອງເພິ່ນນີ້ ພໍໂຕເດີນີ້ເບິ່ງ. ໂດຍ. ເຈົ້າແມ່ນຢູ່ນັ້ນໄດ້ ເຮົາໃຫ້ໂລດນະ. ຂາຍຕາມເລື່ອງເຈົ້າ. ໂດຍ. ອັນນີ້ຂອງລຸ້ນເກົ່າ ລຸ້ນພໍ່ແມ່ເຮົາ. ຂອງລຸ້ນເກົ່າ. ໂດຍ. ຄົກແລ້ວ ໂອ້ຍ ບໍ່ແມ່ນລຸ້ນ ຄົກລຸ້ນໃໝ່ນີ້ໄວ້ຕ່າງແລ້ວ. ໂອ້ ຄົນກະຕ່າງ ຄົກກະຕ່າງໄດ໋. ໂດຍ ແນວນັ້ນໄດ໋. ເອົາເນາະ ກະມື້ອື່ນນີ້ແມ່ນມື້ເກັບກວາດເດ້ນີ້. ເກັບກວາດນີ້ແຫຼະ ເກັບກວາດ ເກັບໄມ້ເກັບຫຍັງ ເກັບໄມ້ເກັບຕອກເດີ. ໂດຍ. ທຳຄວາມສະອາດເດ້ ເພາະວ່າມື້ອື່ນນີ້ກໍຕ້ອງຫາຄົນໃນບ້ານນີ້ແຫຼະເນາະ. ແມ່ນ. ມາຂຶ້ນໂຮງຂຶ້ນເຮືອນແຫຼະເນາະ. ແຕ່ວ່າເລື່ອງການຢູ່ການກິນເດ້ສະບາຍ. ທາງຂ້ອຍຍັງບໍ່ໄດ້ມີນະ. ມີ ຄືໄດ້ຍິນແຕ່ ໄດ້ຍິນບ່າວຊຽງວ່າມີທາງເພິ່ນ. ງົບກໍບໍ່ຮູ້ວ່າເທົ່າໃດ ແຕ່ກໍບໍ່ຫຼາຍ ກໍບໍ່ຫຼາຍພີ່ນ້ອງ. ອັນນີ້ເລື່ອງນີ້ ເວົ້າ ຊຽງເວົ້າຄືຈັກ ຄັນໄດ້ເງິນຄືໄດ້ຄົນຫຼາຍ ໝົດບ້ານນີ້ຂຶ້ນ ກິນກໍບໍ່ໄດ້ກິນ ກໍແຕ່ຫຼິ້ນຊື່ໆ. ຮະ? ບໍ່ ຄະແນນວ່າເຈົ້າມີ ບໍ່ ຄວາມໝາຍຂອງເຈົ້າ ຄັນວ່າເຈົ້າມີເງິນຊື້ອາຫານການກິນໃຫ້ຄົນ ເຈົ້າຊິເວົ້າຄົນເບິດບ້ານ. ໂດຍ. ອໍ ຄະແນນບໍ່ມີເດ້. ຄັນບໍ່ມີນີ້ ໝູ່ຢາກໄປໄປ ໝູ່ກໍບໍ່ຢາກກໍຢ່າ. ອໍ ສົມມຸດວ່າໝູ່ຢາກມາກໍມາ ບໍ່ຢາກມາແລ້ວກໍຢ່າ. ຢ່າ. ແຕ່ວ່າເຮົາຕ້ອງໄປຮອດໄປເຖິງ ກໍຕ້ອງໄປຮອດຈອດເຖິງເຂົາເຈົ້າ. ໂດຍ. ໝູ່ໝົດບ້ານເດ້. ໝູ່ທີ່ວ່າມາຍົກເຮືອນມື້ນັ້ນເນາະຕູ້ເນາະ. ໂດຍ. ຕ້ອງໄປເລົ່າເພິ່ນເນາະ. ໂດຍ. ອໍ ໂດຍ ເຮົາກໍຕ້ອງໄປເລົ່າອັນຕາມເປັນຮີດເປັນຄອງເນາະ. ເຖິງວ່າເຮົາຊິບໍ່ມີອາຫານກໍຢ່າເນາະ ຕ້ອງໄປຮອດເພິ່ນເນາະ. ໂດຍ. ອໍ ບັດມື້ຂຶ້ນເຮືອນພັດວ່າບໍ່ໄດ້ມີໃຜ ພີ່ນ້ອງ ຢ້ານແບບຄວາມໝາຍແບບນີ້ຫັ້ນນະ. ເພາະວ່າມື້ ບັດມື້ຍໍບັດຫຼາຍ ແບບຫຼາຍຄົນເດ້ມາເນາະ. ໂດຍ. ໝູ່ເວົ້າກັບເຮົາ ໂອ້ຍ ມື້ເຈົ້າຍົກເຮືອນຫຼາຍເຈົ້າຢາກໄດ້. ອັນນີ້ມື້ກິນ ມື້ກິນຜູ້ດຽວ. ໂອ້ຍ ເຮົາຍອມແລ້ວ ຕາຍຜູ້ດຽວແລ້ວ. ເຮົາເນາະ. ເຮົາຍອມແລ້ວ. ຍອມບໍ່ຕອນນີ້ນະ? ໂດຍ ຍອມ. ໂອ້ ໄດ້ກໍກິນໜ້ອຍ ຄັນໄດ້ຫຼາຍກິນຫຼາຍ ກໍບໍ່ໄດ້ກໍຢ່າ. ໝູ່ຢາກໄປໄປ ເອີ້ນໝົດນະ. ເອີ້ນບອກເບິດບ້ານ. ໂດຍ ເນາະ ກໍໝູ່ຢາກໄປໄປ ໝູ່ບໍ່ຢາກໄປກໍຢ່າ ບໍ່ໄດ້ຮ້າຍເນາະ. ແນວນັ້ນ. ໂດຍ ໂດຍ. ໂດຍ. ເນາະ ແຕ່ມື້ກະຈົງເຮືອນຫຼາຍຄົນ ໂອ້ ອັນນີ້ກໍຄື ຄັນໄດ້ໜ້ອຍດຽວກໍກິນຜູ້ດຽວ ອຸ້ຍ ບໍ່ໄດ້ ໝູ່ວັນເວົ້າຄົນລາວເທິງຕາ. ອໍ ເວົ້າກັນບໍ່? ໂດຍ. ເວົ້າກັນ. ແມ່ນນີ້ບໍ່ຊ່າງ ແມ່ນນີ້ບໍ່? ແມ່ນຄວາມລາວເວົ້າບໍ່? ແມ່ນຢູ່. ໂອ້ ແບບນັ້ນເນາະ. ຈົມຢູ່ແບບນັ້ນ. ເວົ້າງ່າຍຄືຕອນຍົກຍໍນີ້ ແມ່ນ ມັນຫຼາຍ ມັນຫຼາຍ ມັນຫຼາຍລະບັດ ເຮືອນບໍ່ມີ ບໍ່ມີຫຍັງເນາະກິນ. ບັດບໍ່ບອກບັດນີ້ຕິ. ແບບນັ້ນ. ແຕ່ວ່າເວົ້າງ່າຍ ມີກິນບໍ່ມີກິນກໍຕ້ອງບອກເນາະ. ອໍ ບອກ. ບໍ່ມີກິນກໍບໍ່ມີກິນ ໄປສັດຊື່ ຫຼິ້ນມ່ວນກັບເຮົາເລີຍ ຂຶ້ນເຮືອນຂຶ້ນຊານ ກິນກໍ ຄັນມີກິນກໍບໍ່ໄດ້ ມີກໍຢ່າແລ້ວ. ໂດຍ. ມື້ຢູ່ກໍຢູ່ກັບເຮົາເດ້ ຫຼິ້ນກັບເຮົາເດ້ ມ່ວນກັບເຮົາ. ບໍ່ມີກໍແລ້ວ ກໍບໍ່ມີ. ຢູ່ນຳກັນກໍຢ່າປະເຮົາ ຢູ່ນຳກັນ ຢູ່ນຳກັນ ຫຼິ້ນກັນນຳກັນກັບເຮົາ. ນັ້ນລະ ນີ້ກໍ ໂດຍ ໂດຍ ຂຶ້ນເຮືອນໄປ ຂຶ້ນໄປສາມຄົນ ສີ່ຄົນ ໂອ້ຍ ຄົນຜູ້ອື່ນນີ້ເວົ້າລາ ບໍ່ຖືກ. ໄປມື້ຂຶ້ນເຮືອນ ຢາກງອມໆກິນຜູ້ດຽວນີ້ ເຮົາຍອມໃນນັ້ນແຫຼະ. ໂດຍ ເອົາເນາະ ນີ້ແຫຼະ ຄືມື້ນີ້ກະຍັງບໍ່ ອັນນ່າ ເຊົາໄຂ້ກະ ເສດຊາດນີ້ແຫຼະ. ນີ້ແລ້ວເຮົາຜັດ ເກັບໄວ້ຈຸໄຟນີ້ເດີ. ໂດຍ ເຮົາຜັດເອົາມ້ຽນຢູ່ພຸ້ນ. ໂດຍ. ຜັດໄວ້. ໂອ້ ອັນນີ້ດັງໄຟໄດ້ສະບາຍເລີຍຕູ້. ແມ່ນ ເສດມັນນີ້ ມັນມີແຕ່ໄມ້ ໂອ້ ໄວໄຟໄດ້ເລີຍຕູ້ເອີຍ ເຮັດໂລດ ເນາະ ການຢູ່. ເອົາ ມີແຕ່ວັນອັງຄານເນາະ. ໂດຍ ແມ່ນ. ວັນອັງຄານຊິໄດ້ຂຶ້ນໃຫ້ມັນແລ້ວມັນທົ່ວ ກໍຄືຊິໄດ້ນັ້ນແຫຼະ ມ້າງກະຕົງກະຕູບລະມາອີກຈັກບໍ່? ແມ່ນແທ້ນະ. ຕ້ອງມ້າງມານີ້ເດ້ເນາະ. ໝ່ອງດັງຟືນດັງໄຟເຈົ້າເດ້. ເຮັດໝ່ອງຈຸຟືນຈຸໄຟ. ໃສ? ຮະ? ຕັ້ງຢູ່ພຸ້ນບໍ່? ໃສ? ໂອ້ ໄປຕັ້ງຢູ່ພຸ້ນ. ໂດຍ. ເອົາມຸມນັ້ນບໍ່? ນີ້ໄດ້ນຳ ນີ້ບໍ່ໄດ້ຫຼອກ. ນຳຫ້ອງນ້ຳ. ໂດຍ ຫ້ອງນ້ຳ. ໂອ້ຍ. ໃຊ້ບໍ່ໄດ້ຫຼອກ. ຕາມໃຊ້ ເນາະ ຢາກໄປໄວ້ ຢາກໄປໄວ້ຢູ່ພຸ້ນ. ໂດຍ. ເອົາໄປເຮັດຢູ່ເຮັດກິນຢູ່ຫຼັງຕອນນັ້ນເນາະ. ໂດຍ. ບ້ານນາຢູ່ພຸ້ນ. ເພື່ອອະນາຄົດເນາະ ແບບ ໂດຍ. ຫ້ອງນ້ຳເຈົ້າຢູ່ນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ບໍ່ແນ່ໄດ໋ເນາະຕູ້ເນາະ. ໂດຍ. ຫ້ອງນົງຫ້ອງນ້ຳເນາະ. ໃຊ້ເປັນຢູ່ບໍ່ ຄັນໄດ້ມີຫ້ອງນ້ຳນີ້? ຈັກ ຮຽນໄປໄດ້ແລ້ວ ບໍ່ເຄີຍກະຮຽນ. ຮະ? ຂ້ອຍວ່າຢ້ານເຈົ້າບໍ່ກ້າເຂົ້າຫ້ອງນ້ຳຊ້ຳ ຂ້ອຍວ່າເນາະ. ເວົ້າຈຸເຈືອບໍ່ໄດ້ເຄີຍເຂົ້າບໍ່ຫ້ອງນ້ຳນີ້? ໂອ້ຍ ແຕ່ປີ 2000 ບໍ່ເຄີຍໄດ້. ປີ 2000 ບໍ່ເຄີຍໄດ້. ໂອ້ຍ ບໍ່ ອັນກໍບໍ່ເຄີຍໄດ້ນີ້ ບໍ່ວ່າແຕ່ເຄີຍເຂົ້າຢູ່ບໍ່? ເຄີຍເຂົ້ານັ່ງ ເຄີຍເຂົ້ານັ່ງ ຖ່າຍຢູ່ບໍ່? ບໍ່ໄດ້ເອີຍ. ບໍ່ເຄີຍບໍ່ ເຮືອນໃຜກະ? ໂອ້ ປວດໜັກປວດເບົາກໍມີແຕ່ແລ່ນເຂົ້າປ່າ. ປວດໜັກປວດເບົາກໍບໍ່ໃຫ້ໄປແລ້ວເຮົາ. ຄົນໝູ່ໄປນີ້ຫ້ອງນ້ຳເຮົາເຈົ້າໄປ ໄປຂີ້ໄປຍ່ຽວ ໂອ້ຍ ເຮົາຢ້ານລັກອາຍ ບໍ່ໄດ້ແລ້ວ. ພຸ້ນໄປຢູ່ປ່າ. ໄປຢູ່ປ່າຢ່າງດຽວ. ໂດຍ. ເຂົ້າຫ້ອງນ້ຳແຮງສະບາຍແລ້ວ ບໍ່ຕ້ອງໄປທາງໃດ ບໍ່ຕ້ອງຢາກອາຍຄົນດອກ ເຂົ້າໄປແລ້ວກໍປິດປະຕູກຶບມ້ຽນ. ໂດຍ. ກໍໄດ້ງານໝູ່ເອງຢູ່ສະບາຍ. ອໍ. ງານໝູ່ເຂົ້າເນີຍາກ. ອໍ ເອົາ ປະຕູ ແລະເນາະ ມີແຕ່ມື້ອື່ນ ຫຼັງຈາກທີ່ວ່າເຈົ້າເຊົາໄຂ້ເຊົາຫຍັງເນາະ ເກັບກວາດເບິດແລ້ວນີ້ແຖວນີ້ ຂີ້ຍົງຂີ້ເຫຍື້ອແຖວນີ້. ແຕ່ເຊົ້າ ໃຫ້ມັນສະອາດສະອ້ານເດ້ ແບບຂຶ້ນເຮືອນໃໝ່ກໍຕ້ອງແບບມີແຕ່ແນວໃໝ່ໆ ໄດ້ບັດນີ້ຕູ້ເອີຍ. ໃໝ່ໆງາມໆເນາະ. ໃໝ່ໆງາມໆແລ້ວເຈົ້າ. ແນະນີ້ ທາງຊ່າງເພິ່ນກໍທາສີໃຫ້ເຈົ້າງາມໆນີ້ ເຈົ້າທາເອງນະ ຂີ້ຮ້າຍບໍ່? ນີ້ຫາເວົ້າໜ້ອຍດຽວນີ້. ຮະ? ພໍ່ຊ່າງເຮັດເຮືອນນີ້ ກັນຢາກໄດ້ໄກ່ຕົວໜຶ່ງ ປຽກມື້ໄດ້ ປຽກນີ້ໄດ້ບໍ່? ຄືຫຍັງ? ຄືຫຍັງກ່ອນໄດ້ໃດ? ເບິ່ງ ຟັງສຽງກ່ອນ ຄືໄດ້ ເອົາຟັງສຽງ. ຄືຫຍັງ ຄືຫຍັງ? ເວົ້າໃໝ່ ເວົ້າໃໝ່ເດີຕູ້. ນີ້ ກັນບໍ່ເຈັບບໍ່ໄດ້ໄຂ້ນີ້ກໍເວົ້າກັບອັນນີ້ກໍເຮັດຂຶ້ນທາງນີ້ ແບບປຽກນີ້ ປຽກນີ້ ປຽກຕີນ ຢ່າເຈັບຢ່າໄຂ້ ເອົາດີມີແຮງວ່າ ມີ. ງົງຄືກັນ. ເວລາຂຶ້ນເຮືອນຫັ້ນບໍ່? ໂດຍ. ໃຫ້ຮວດຕີນ. ໂດຍ. ອັນລ້າງຕີນຫັ້ນບໍ່? ໝູ່ເຮັດນີ້ໄດ້ ໝູ່ເຮັດ. ອໍ ລ້າງຕີນຊ່າງບໍ່? ໂດຍ. ອໍ ລ້າງຕີນຂຶ້ນຢູ່ ແມ່ນບໍ່? ໂດຍ. ເອົາເລືອດໄກ່ເລີຍ ເວລາໝູ່ມານຳ ຕີນລາວນຳ. ຮະ? ເຈົ້າເຮັດ ບໍ່ໃຫ້ເຈັບບໍ່ໃຫ້ໄຂ້ແບບນັ້ນນະ. ຜ່ານມາແບບນີ້ ເຮັດໄດ້ແບບ ຮະ? ເຮັດໄດ້. ໄກ່ແມ່ນບໍ່? ໄກ່ກໍຕາມ ຕາມເຮັດໝູ່ ເຮັດເອງ. ເຮັດ ໄດ້ຂຶ້ນເຮືອນເລີຍ ຢູ່ມີແຮງເລີຍ ບໍ່ໄດ້ເຈັບບໍ່ໄດ້ໄຂ້ເລີຍ. ແນວນັ້ນແຫຼະ ມັນຍືນນະ. ເຮັດ ໂອ້ ມັນຕ້ອງເຮັດນ້ຳຂີ້ໝິ່ນ ນ້ຳຫຍັງແຫຼະຕູ້ເອີຍ. ເປັນແນມເຈົ້າຢາກຄົນ ອັນນີ້ກໍເອົາອັນນີ້ກໍໄດ້ນີ້. ຮະ? ໃບມະຂາມບໍ່? ມະຂາມນີ້ ໄອ້ໃສ່ອັນນີ້. ປັດ ປັດບໍ່? ໂດຍ ປັດຕີນເຮັດເຮືອນນີ້. ປັດຕີນຊ່າງ. ໂດຍ. ໂອ້ ຕັດ ປັດຕີນຊ່າງ. ໄດ້ ຄະແນນວ່າເຈົ້າຊິເຮັດກໍເຮັດໄດ້ ຊິເປັນຫຍັງ. ແຕ່ວ່າຕ້ອງມີໄກ່ບໍ່? ອັນນີ້ ຮະ? ກໍພັນຈະເວົ້າກັບໝໍ. ນີ້ນະ ເອົາ ບໍ່ຮູ້ຈັກ. ເອົາ ພີ່ ມາເວົ້າໃກ້ໆ ຊ່າງໄດ້ ຊ່າງຈະໄດ້ເປນີ້ມາ. ແນ່ ເອົາ ເວົ້າມາ ເວົ້າມາ. ໂອ້ ຕູ້ເອີຍ. ເອົາ ຢືນໃກ້ລາວໄໝ? ຍາຍ້ອນແປກແຕ່ວ່າ ອາເຈິງຍາຈິນຕະດົງຈື່ດົງນີ້. ກໍຕິ ຄືບໍ່ໃຫ້ກໍຢ່າ. ບໍ່ ເຮົາບໍ່ມີກໍບໍ່ເປັນຫຍັງດອກຕູ້. ເຮົາບໍ່ມີ ເຮົາເຮັດເຮືອນຈົນແລ້ວ ກໍບໍ່ເຮັດກັນໄດ ກໍບໍ່ເອົາກໍຢ່າ ໄກ່ຕົວໜຶ່ງ. ຄັນເຮົາເຮືອນເຂົາເຮັດແລ້ວຢູ່ແລ້ວ ແຕ່ວ່າເຮົາເຮັດມີເຮັດກັນໄດ ຕ້ອງເອົາໄກ່ຕົວໜຶ່ງ ເອົາແຕ່ເລືອດມັນກໍໄດ້ ເຮົາ ໂອ້ ຈຳຊີ້ນະ ໃຫ້ເຂັ້ມແຂງ ໃຫ້ ຄວາມໝາຍຄືເຮືອນເບິດຫຼັງນີ້ ເຮົາເຮັດແຕ່ກັນໄດຊີ້ບໍ່? ກັນໄດຕ້ອງໄດ້ເຮັດ. ເຮັດເຮືອນຈົນແລ້ວແຮ່ງຄັກ. ແຕ່ເຮືອນພໍ່ຕູ້ນີ້ມັນ ເພິ່ນບໍ່ມີຫຍັງ ເຮົາກໍບໍ່ກ່ຽວ ເຮົາ ເຮົາກໍບໍ່ເອົາເນາະ. ບໍ່ເອົາ. ເຮົາກໍຈຳເຮືອນເຮົາເອງກໍໄດ້. ໂດຍ ໂດຍ ເວົ້າງ່າຍ ແບບນັ້ນຕູ້ເອີຍ. ໂດຍ ເຂົາເຮັດເຮືອນຈົນແລ້ວ ແລ້ວກໍເຂົາບໍ່ໄດ້ເຮັດກັນໄດ ເຮົາກໍມາຈ້າງເຂົາເຮັດກັນໄດ ຊື່ຕ້ອງໄດ້ໄກ່ຕົວນີ້. ໂອ້ ແບບນັ້ນ ຮີດແບບນັ້ນເນາະ. ເປັນຮີດ. ອໍ ຕົວນີ້ພໍ່ຕູ້ບໍ່ມີກໍຢ່າ ເຮົາເອົາໄກ່ເຮົາເອງກໍໄດ້ ເຮົາມາຈຳເຮືອນເຮົາກໍໄດ້. ເດີຕູ້ ແບບຕາມນັ້ນແຫຼະ. ໂດຍ ຕາມທີ່ຊ່າງເພິ່ນເວົ້າຫັ້ນແຫຼະ. ໂດຍ ເຮົາບໍ່ມີ ເຮົາບໍ່ມີເດ້. ເພິ່ນກໍນະ ເພິ່ນກໍເຫັນໃຈເຈົ້າ. ໂດຍ ອັນນັ້ນເຮົາເວົ້າ ເວົ້າແບບນັ້ນແລ້ວເຮົາເວົ້າ ເຮົາບໍ່ມີ ເຮັດໄດ້. ໝູ່ເຮັດເຮືອນເຮັດຊານນີ້ ຢາກໄດ້ມີແຮງ ໄປຕະຫຼອດປອດໄພ ຢ່າເຈັບຢ່າໄຂ້. ໂດຍ ອັນນັ້ນ. ໂດຍ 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 ໂດຍ. ໂອ້ ຕູ້ ເອົາ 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 ອົກໃຈແລ້ວ. ເຂົ້າໃຈແລ້ວຕິບາດນີ້. ໂດຍ ເຂົ້າໃຈແລ້ວຕູ້ເນາະ ຕູ້ ໂດຍ ໂດຍ. ເອົາ ມັນໄດ້ກິນເຮືອນເຂົາ ໜອງນ້ຳເຂົານັ້ນເດ້ ເຂົາຕ້ອງເຮັດໃຫ້ເຮົາເດ້. ເຂົາໜອງນ້ຳເວົ້າວ່າ ຕ້ອງເຈົ້າຕ້ອງສ້າງ ເຈົ້າຕ້ອງຂ້າໄກ່ຕົວໜຶ່ງໃຫ້ສ້າງ. ອໍ ໄດ້ເຮັດບໍ່ຊະຢູ່ຫັ້ນນະ? ເຮັດແລ້ວຢູ່. ໄກ່ນ້ອຍກໍຢ່ານະ ແລ້ວມັນມີເລືອດໄກ່. ໂດຍ ເລືອດເປັດເລືອດຫຍັງບໍ່ໄດ້. ໄດ້ແຕ່ເລືອດໄກ່. ແມ່ນ ເລືອດໄກ່ເລືອດໝູໄດ້. ເປັດບໍ່ໄດ້. ຢ່າໄປ. ໂດຍ ອັນນີ້ເຮົາບໍ່ມີເນາະ ກໍແມ່ນບໍ່ໄດ້ເຮັດເນາະ. ເອົາ ບໍ່ຕ້ອງຄິດຫຼາຍເດີຕູ້ເດີ. ໂດຍ ໂດຍ. ຄິດຫຼາຍນີ້ຊິໄປນັ່ງໄຫ້ນຳໝໍອີກຫາ. ໂດຍ. ໝໍອີກແລ້ວ. ໄຫ້ນຳໝໍອີກແລ້ວນີ້ເນາະ. ຢ້ຽມ ມາຢ້ຽມຈະໄດ້. ບໍ່ໄດ້ເດ້ ນັ່ງໄຫ້ນຳໝໍນີ້. ຕາຄໍໄດ້ລະ ໄປຍາວເນາະ. ບໍ່ມີອາຫານເນາະ ຕົ້ມໜໍ່ໄມ້. ບໍ່ມີ. ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂດຍ ຕົ້ມຫຍັງກໍຕົ້ມແຫຼະເນາະ ມັນບໍ່ມີກໍຄືເຮົາບໍ່ມີຫັ້ນແຫຼະ. ໂດຍ ເນາະ. ໂອ້ຍ ອັນນັ້ນແລ້ວ ເຮົາກິນຜັກກິນອັນນັ້ນໜໍ່ໄມ້ນີ້ແລ້ວ. ນີ້ຂຶ້ນເຮືອນມື້ອື່ນຈະໄປຫາຜັກ. ກ່ອນຊິໄປໃສກໍແມ່ນຕ້ອງທຳຄວາມສະອາດ ປັດກວາດຮຽບຮ້ອຍກ່ອນມື້ອື່ນນີ້. ເພາະວ່າເຮົາຕ້ອງທຳຄວາມສະອາດກ່ອນແຖວນີ້ໃຫ້ມັນ ນີ້ແຫຼະ ເຮົາຕ້ອງກວາດຈູດກ່ອນ. ໂດຍ ໂດຍ. ເນາະ. ໂດຍ. ແຕ່ວ່າໃຫ້ເຊົາໄຂ້ກ່ອນເດີ. ໂດຍ. ເນາະ. ໄຂ້ ນອນພັກຜ່ອນຫຼາຍໆ. ເພາະວ່າບໍ່ແມ່ນຫຍັງ ໝູ່ຄູ່ມາຢຽບຕຶກຕະປູ. ໂອ້ ງາມ ເລືອດອອກອີກ ໄປໝົດແລ້ວ. ເນາະ ເພາະວ່າວັນອັງຄານເນາະ. ເມຍເຮົານີ້ຍັງບໍ່ໄດ້ດີ. ໂດຍ ຂຶ້ນໃຫ້ມັນແລ້ວມັນທົ່ວແດ່ເນາະ. ໂດຍ. ແມ່ນ. ເພາະວ່າເຮືອນກໍແລ້ວເດ້ ມັນອີກຢ່າງມັນກໍໜ້າຝົນຊິມາເຕັມລະດູການເດ້. ໂດຍ. ເນາະ. ຄິດຢູ່ກໍພໍດີແຫຼະ. ລາວຊິໄດ້ຢູ່ໄດ້ເຊົາແບບ ບໍ່ໄດ້ ບໍ່ປຽກບໍ່ຫຍັງເນາະ ລາວຊິໄດ້ນອນຢູ່ສະບາຍ. ໂອ້ ສັນທາໃໝ່ແລ້ວ ປະແປງຕົວນີ້ໝົດເລີຍ. ເນາະ ເອົາ ມີແຕ່ແນວນີ້ແຫຼະຊັ້ນເນາະ. ເບິ່ງນະ ເບິ່ງຊ່າງເພິ່ນເກັບກ່ອນ ເປັນຈັ່ງໃດພີ່ນ້ອງເອີຍ. ເກັບງານ ເກັບງານກ່ອນເນາະ ເພາະວ່າມື້ອື່ນຈັ່ງໄດ້ທຳຄວາມສະອາດເນາະ. ນີ້ຍັງບໍ່ທັນແຫ້ງ ແຫ້ງນີ້ແມ່ນໂບກເນາະ. ໃສ່ ໃສ່ ມັນຕ້ອງທາສີສະແລັກ ຄັບ. ອໍ ຄິວໃສ່ອັນນັ້ນບໍ່? ນ້ຳມັນບໍ່? ບໍ່ ນ້ຳ ນ້ຳມັນສົນບໍ່? ໂດຍ ນະ ໂອ້ ຮຽບຮ້ອຍແລ້ວເນາະ. ຕຶບ ທາເລື່ອງເຮົາກໍຍັງ ທາສີໃໝ່ບໍ່ນີ້ກະ? ເພີ່ມໜ້ອຍໜຶ່ງ ເພາະວ່າມັນ ແກ້ໄຂພໍໄດ້ຊ່ຳນີ້ຢູ່. ເພາະອັນນີ້ຄືລາວທາເອງແມ່ນບໍ່ ທຳອິດນະ? ທຳອິດລາວທາເອງ. ບໍ່ເປັນຕາ ມັນເປັນພະຍືດພະຍືດເນາະ. ເອີ ບັດນີ້ງາມແລ້ວບັດນີ້ເນາະ. ທາເພີ່ມອີກ. ແກ້ແລ້ວມັນ ໂດຍ ງາມເລີຍ. ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ຖືວ່າເສັດສົມບູນ ມີແຕ່ມື້ອື່ນທຳຄວາມສະອາດເນາະ ປັດກວາດຮຽບຮ້ອຍນີ້ແຫຼະ. ຈັ່ງເຮັດຕາມຮີດຕາມຄອງ ຂໍໃຫ້ມັນແລ້ວເນາະ ໄດ້ໃຫ້ມັນແລ້ວ. ເກັບສີເລັກໆ ເກັບໄປໄດ້ບາດ. ເກັບແລ້ວກໍຈູດເນາະ ພວກຖົງຢອກຖົງຢາງນະ. ເອົາເກັບດັງໄຟເລີຍ. ໂດຍ ເກັບດັງໄຟເລີຍ. ໂອ້ ລົມເຢັນເນາະ ມື້ເນາະ ລົມພັດມານີ້ ໂອ້ ພີ່ນ້ອງເອີຍ ລົມແຮງດີເດ້ເນາະ. ອາກາດດີເຮືອນລາວນີ້ ຮັບຮອງ ມັນໂລ່ງ ມັນໂລ່ງຄັກເດ້ ມັນໂລ່ງ ມັນເຢັນເນາະ ແບບວ່າປະຕູໜ້າຕ່າງລົມເຂົ້າມາເນາະ. ເປີດມຸມນີ້ກໍເຫັນພູເຂົາໂລດ. ອໍ ໂຕ ແບບວ່າບໍ່ຕ້ອງຢ້ານຮ້ອນນະ. ແມ່ນ ເຢັນຈ້ອຍໆ ຄັກໆໆ ງາມເລີຍເຮືອນປະຕູ 7 ປີນີ້. ອັນນີ້ກໍທາໃໝ່ບໍ່? ບໍ່ ບໍ່ໄດ້ທາບໍ່? ຕົວເກົ່າ ຕົວເກົ່າ ຍັງບໍ່ໄດ້ ມີແຕ່ເກັບບ່ອນມັນຂາວໆນີ້ກໍຄືຈົບນະ. ບ່ອນມັນລ່າງນີ້ບໍ່? ແມ່ນ ເພາະວ່າມັນດ່າງ. ອັນນີ້ທາແຕ່ຕົວນີ້ ທາເບິດນີ້ກໍຂາວເບິດນີ້ກໍບໍ່ງາມອີກ. ໂດຍ ມີມຸມນະ. ແມ່ນເນາະ. ອ້າຍ ຄັກເລີຍເຮືອນລາວຍັງວ່າ ແໜ້ນໜາເນາະ ຄັກເນາະ. ເອີ ປົກກະຕິນີ້ເຮົາຢາກໂຍກນີ້ມັນຢາກແໜ້ນເດ້ເນາະ. ແມ່ນ ອັນນີ້ແໜ້ນເລີຍ ເຮືອນປະຕູ ແໜ້ນ ຖືວ່າໂອເຄເລີຍ. ເຮົາໄດ້ໄມ້ນັ້ນແດ່ເດ້ ໄມ້ທີ່ວ່າມັນບໍ່ເປັນໄມ້ອ່ອນປານໃດ. ແມ່ນໆ ອີກຢ່າງໜຶ່ງລາວກໍໃສ່ໄມ້ພວກເສັ້ນພວກຫຍັງມັນຫຼາຍໂຕເດ້ ມັນກໍເລີຍຢາກກະແໜ້ນບາດ. ກໍແໜ້ນກວ່າປົກກະຕິເນາະ. ແມ່ນ ມັນກໍບໍ່ຢາກໂຍກປານໃດ. ແລ້ວກໍບວກກັບເສົາພ້ອມແຫຼະເຂົາວ່າ. ໂດຍ ເສົາໃຫຍ່ ມັນບາກເສົາ ແລ້ວກໍມັນມີນັອດຈັບເດ້ ຍຶດໃສ່ຕົວນັ້ນຕິເນາະ. ແມ່ນໆໆ ແມ່ນແຫຼະ ມັນຕີງ ຕີງກັບຕີນເສົາເລີຍ. ແມ່ນ ຖ້າຕີງກໍຕ້ອງຕີນເສົາ ແຕ່ວ່າອັນຄືທີ່ຜ່ານມາມັນ ເຮົາບໍ່ໄດ້ໃສ່ແບບນີ້ເນາະ ມີແຕ່ຕັ້ງໄວ້ຊື່ເນາະ. ຕັ້ງນີ້ ຕັ້ງໄວ້ຊື່ໆເນາະ. ອັນນີ້ກໍ ໂອ້ ສ່ຳຊິຢູ່ບາດນີ້ນະ ໂອ້ຍ ຢູ່ຈົນເນາະ ເຖົ້າຈົນແກ່ພຸ້ນແຫຼະ. ໂດຍ ເຊັ່ນລູກເຊັ່ນຫຼານພຸ້ນແຫຼະພີ່ນ້ອງເອີຍ ເຮືອນປູ ເຈັບເລີຍນະເນາະ. ໂອ້ ເຈັບເລີຍ ບອກວ່າອັນຊາວໄຂ່ກໍເລີຍເຈັບແລ້ວຕຶມໆຕຳເດ້ເນາະ. ໂອ້ ເຈັບ ເຈັບແລ້ວ ເຈັບແລ້ວ. ໂອ້ ອຶບ ອຶບ ໃສ ໂອ້ ມ້ຽນໄດ້ແລ້ວ. ຕົວໃດນັ້ນກໍເກັບໄວ້ອັນນ່າໃຊ້ເນາະ. ໄມ້ ໂອ້ ໄມ້ນີ້ເຫຼືອເນາະ. ດຽວ ຫຼາຍເຕີບເນາະ. ໂດຍ ຖືວ່າເຫຼືອຫຼາຍໂຕເຕີບເນາະ ຫຼາຍເສັ້ນຢູ່. ເອີ ຍັງແຕ່ເຮືອນຄົວ. ໂດຍ ໄມ້ຊະລາເຫຼືອສອງແຜ່ນ ສາມແຜ່ນເນາະ ເຫຼືອສາມແຜ່ນ ສາມແຜ່ນພໍດີ. ແຕ່ວ່າໄມ້ເສັ້ນນີ້ເຫຼືອຫຼາຍເສັ້ນຢູ່ເນາະ ທີ່ເພິ່ນເຮັດຫ້າງນີ້ເດ້ ກັບໃນນີ້ພ້ອມ ຖືວ່າເຫຼືອຫຼາຍໂຕເຕີບເນາະ. ເອົາ ເກັບ ເກັບ ເກັບເນາະ. ໂອ້ ເຂົ້າກັນແຫຼະບາດ. ຮະ ເຂົ້າແລ້ວບໍ່? ທາສີອັນນີ້ເຂົ້າໄປ ງາມເລີຍເນາະ. ແມ່ນ ມັນຕັດກັນເຕີບໜຶ່ງແຫຼະ. ຕັດນະ ຕັດນະ ໄດ້ແລ້ວບາດ. ໂອເຄແລ້ວບາດນີ້ ເຮືອນງາມແລ້ວ ປະຕູບາດນີ້ເນາະ. ຄັກແລ້ວບາດນີ້ ຄັກແລ້ວພີ່ນ້ອງເອີຍ. ບໍ່ແມ່ນປະຕູເຮືອນເຊບໍ່? ປະຕູເຮືອນງາມແລ້ວບາດນີ້ ປະຕູເນາະ. ຕະກີ້ລາວນີ້ປະຕູກິນນ້ຳໜອງເນາະ. ນີ້ນ້ຳຫ້ວຍ ເອີ ນ້ຳຫ້ວຍ ກິນນ້ຳຫ້ວຍ ກິນນ້ຳຫ້ວຍເນາະ ຕະກີ້ນີ້ນະ. ບັດນີ້ປ່ຽນຈາກນ້ຳຫ້ວຍໄປນ້ຳປະປາບັດນີ້. ນ້ຳປະປາ ກໍຍັງດີກວ່ານ້ຳຫ້ວຍຢູ່. ນ້ຳຫ້ວຍຢູ່. ມັນບໍ່ມີປີ້ງບໍ່ຕຸ? ບໍ່ມີ. ຮະ? ບໍ່ມີ. ແມ່ນບໍ່? ບໍ່ມີ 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 ໝົດບ້ານນີ້ກໍອາບຢູ່ນີ້ ບໍ່? ໂອ້ ຕັກນ້ຳຢູ່ນີ້ ແຈ ໂດຍ ໂດຍ ເຮົາຢ້ານໄດ໋ ເຮົາປີງນີ້ ແມ່ນໆ ເນາະ ບໍ່ກ້າລົງນ້ຳເລີຍເຮົາ ຫຼາຍຄວາຍ ຄືບ້ານນ້ອງພອນວ່າໝ່ອງເພິ່ນຕັກນ້ຳກິນນະ ມື້ສຳພາດເພິ່ນນະ ມີຮອດປີງເນາະ ປີງຢູ່ໃນນ້ຳສ້າງ ໂອ້ຍ ມີແຕ່ໂຕໃຫຍ່ ຢ້ານນ້ຳ ເວລາໄປກິນນະ ໄຂ່ມັນເວີ ຕ້ອງຕົ້ມ ແມ່ນ ເຮົາບໍ່ມີເລີຍ ບໍ່ກ້າກິນເດ້ນະເຮົາ ກ້າກິນໄດ້ແບບນັ້ນ ພີ່ນ້ອງເອີຍເນາະ ອັນຕະລາຍ ເວລາໄຂ່ມັນລົງໄປຢູ່ໃນທ້ອງ ມັນເບາະເຮັດແນວໃດ ກິນເລືອດເຮົານີ້ຕິ ຊິເບິດກະຕົນກະໂຕ ເອົາ ເນາະ ບາງກິນກໍຕາຍ ໂດຍ ກິນກໍຕາຍ ອັນນັ້ນຢູ່ກັບທ້ອງ ກິນ ຍ່ຽວ ກິນຍ່ຽວຢູ່ນັ້ນກໍຕາຍ ເລືອດກໍໝົດ ແມ່ນ ເປັນຫຍັງ ມັນບໍ່ໄດ້ຕາຍໄດ໋ພວກນີ້ນະ ໂອ້ຍ ມັນ ເພາະວ່າມັນ ເພາະວ່າມັນກິນເລືອດເຮົາຕະຫຼອດ ມັນກິນ ມັນດູດເລືອດເຮົາ ມັນແຮງໂຕໃຫຍ່ ມັນແຜ່ ມັນໄດ້ລູກອີກບາດນີ້ ລູກເຕົ້າມັນກໍອອກໃນທ້ອງບາດ ເວີຍ ຕາຍ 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 ເອົາ ຊັ້ນເນາະ ມີແຕ່ມື້ອື່ນເນາະ ໂດຍ ຈັ່ງມາຊ່ອຍກັນ ໂດຍ ໂດຍ ອັນນ່າ ເກັບລາຍລະອຽດເນາະ ເກັບໄມ້ເກັບຕອກ ປັດກວາດເນາະ ມື້ນີ້ກໍອັບເດດ ໂດຍ ໂດຍ ໂດຍເນາະ ອັບເດດອັນນ່າ ຊ່າງເພິ່ນເຮັດຮອດຂັ້ນຕອນໃດແລ້ວເນາະ ມີແຕ່ວັນອັງຄານ ພີ່ນ້ອງເອີຍເນາະ ຖືວ່າໄດ້ຂຶ້ນຢູ່ເນາະ ຖືວ່າໄວຢູ່ໄດ໋ ຈັກມື້ ໄວເດ້ ຄັ້ງແລກ ເນາະ 13 14 ມື້ເອີ້ນ ໂດຍ ໂດຍ 13 14 ມື້ເນາະ ໂອ້ ເຮືອນແລ້ວເນາະ ຂະໜາດຢຸດນີ້ເນາະ ເຄິ່ງເດືອນ 2 ອາທິດ ຄຳບໍ່ຢຸດນີ້ກະຍິ່ງໄວເນາະ ບໍ່ ເຮົາໄລ່ທາງນັ້ນເລີຍ ໄລ່ ຮະ ເລື່ອງເຮົາຢຸດເຮົາກໍຕັດອອກ ແມ່ນໆໆ ເຈົ້າຢຸດໄປປະມານຈັກມື້? ເກົ້າ ມື້ເຮົາເຮັດກັນແຫຼະ ເກົ້າມື້ບໍ່ເຈົ້າຢຸດ? ເອີ ເກົ້າມື້ ແຕ່ວ່າເອົາແຕ່ໂຕເຮັດ 14 ມື້ບໍ່? ແມ່ນ ໂອ້ ກໍບໍ່ດົນ ໂດຍ ກໍບໍ່ເຫິງດອກ 14 ມື້ເນາະ ນັ້ນແຫຼະພີ່ນ້ອງເອີຍເນາະ ມັນ ເອົາ ໂດຍ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະ ບ່າວບຸນກະລ່ຳລາແດ່ເດີ ຊະພີ່ນ້ອງເອີຍ ພົບເຈີກັນໃໝ່ ມີແຕ່ມື້ອື່ນ ໂດຍ ເບິ່ງທາງຈານລາວຊິມີຫຍັງເນາະ ແຕ່ວ່າທາງບໍ່ຊຽງກໍມີບໍ່ຫຼາຍເນາະ ໂດຍ ມີສ່ຳໃດ ແຕ່ວ່າກໍແຈ້ງແມ່ເພິ່ນໄປແລ້ວແຫຼະ ເນາະ ແມ່ເພິ່ນຍັງບໍ່ຕອບມາຢູ່ ໂດຍ ຊິວ່າຈັ່ງໃດ ມີອັນໃດກໍເອົານັ້ນແຫຼະເນາະ ໂດຍ ບໍ່ມີກໍເຮັດ ອັນ ບໍ່ມີກໍເຮັດຕາມບໍ່ມີເນາະ ຕາມບໍ່ມີເນາະ ໜໍ່ໄມ້ໜໍ່ມັນ ຫຼືວ່າ ໂດຍ ກົບຂຽດກະມາຍໍໝູ່ເນາະ ກໍແຕ່ຕ້ອງໄດ້ໄປຫາໝູ່ເນາະຕູ້ເນາະ ອັນນີ້ບອກໂບ ຕ້ອງຫາຄົນເບິດບ້ານ ບອກເອົາຈົງເຮືອນນີ້ ມັນບໍ່ມີກໍຢ່າ ມັນບອກໝູ່ ໄປຢູ່ໄປເຮືອນເຮົາ ຫຼິ້ນກັບເຮົາ ຢູ່ກັບເຮົາ ຢ່າປະເຮົາ ກິນກໍບໍ່ໄດ້ກິນກໍຢູ່ກັບເຮົາ ກິນບໍ່ໄດ້ກິນກໍຢູ່ກັບເຮົາເນາະ ຂໍແຕ່ໃຫ້ມາ ໄປລາວກໍຄືຄົນລາວເທິງນີ້ຕາ ໂດຍ ຊິເປັນເຈົ້າທຸກທີ່ຢາກໄດ້ເຮົາ ໄປຈົກເຮືອນເຮົາ ເຮົາບໍ່ມັກແບບນັ້ນ ໂອ້ ໄປຈົກແນວໃດກໍ? ອ້າວ ໄປຂຶ້ນເຮືອນແຫຼະ ຈົກເຮືອນ ຮະ? ອໍ ເພິ່ນມາຍົກ ເພິ່ນມາຍົກ ມາຍົກເຮືອນ ເພິ່ນມາຍົກ ເພິ່ນມາຍົກ ເພິ່ນມາຍົກເຮືອນ ຍໍເຮືອນ ຕອນເວົ້າຄົນຫຼາຍເດ້ ຕອນເວົ້າ ຂຶ້ນເຮືອນ ເຮືອນເພິ່ນເດ້ ມື້ເຈົ້າໄດ້ກໍກິນຜູ້ດຽວ ຕະວ່າໝູ່ເວົ້າ ໂດຍ ຢ້ານໝູ່ເວົ້າ ເອົາເນາະ ກະຄືລາວເວົ້ານະ ມັນເປັນຮີດທາງເພິ່ນເນາະ ແຕ່ລະຊົນເຜົ່າກໍບໍ່ຄືເກົ່າ ບໍ່ຄືກັນເນາະ ເອົາ ຄຶ້ມຟ້າຄຶ້ມຝົນມາອີກກໍໄດ້ນີ້ເນາະ ໂດຍ ໄປເດີ ສະບາຍດີເດີ ໂດຍ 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 ໄປ ໂດຍ ໂດຍ ມື້ອື່ນເຈີກັນໃໝ່ເນາະ ໄປ ໄປແລ້ວພີ່ນ້ອງ ຝົນຊິຕົກແລ້ວ ໄປ ຂອບຄຸນ ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ພີ່ນ້ອງເອີຍ ໄປແລ້ວ ສະບາຍດີ.